ເສັ້ນອອກນຸ້ມໆເນາະ. ສະບາຍດີທຸກຄົນ, ມື້ນີ້ກະມາຢູ່ກັບບ່າວຈັນອີກເຊັ່ນເຄີຍ. ບ່າວຈັນກະມີເມນູຍາມແລງເນາະທຸກຄົນເນາະ, ກະຄືເຂົ້າປຽກ ຫຼືວ່າກ໋ວຍຕຽວເນາະ ພາສາໄທ. ຈະມີເນື້ອເປື່ອຍ ກະມີຕີນໄກ່ນຳເນາະທຸກຄົນເນາະ. ບໍ່ເວົ້າຫຼາຍໃຫຍ່ຫ່າງ ຈັດໄປເລີຍ. ຄລິບນີ້ບ່າວຈັນຈະບໍ່ເວົ້າຫຼາຍປານໃດເນາະ, ຈະເນັ້ນກິນຢ່າງດຽວ. ຖືວ່າບ່າວຈັນປຸງແດ່ໜ້ອຍໜຶ່ງແລ້ວເນາະ. ຂາກັບກໍຈະບໍ່ມີຫຍັງຫຼາຍ ເພາະວ່າເປັນຊ່ວງແລງໆ ຈະມີຫອມ ແລ້ວກະອັນນີ້ເນາະ ເຂົາເອີ້ນຫຍັງເນາະ ພາສາໄທ ສະລະແໜ່ບໍ່ເນາະ ກໍບໍ່ແນ່ໃຈຄືກັນ ໃສ່ໄປເລີຍ. ແລ້ວກໍກັດພິກດິບເນາະ ຈ້ຳກະປິ. ໂອ້ ບ່າວຈັນມັກຂະໜາດນີ້. ໄປຄຳໃຫຍ່. ເສັ້ນອອກນຸ້ມໆເນາະ. ຈະເປັນເນື້ອເປື່ອຍ. ແຊບຫຼາຍເນາະ. ນີ້ເປັນຕີນໄກ່ເນາະ ຂໍອະນຸຍາດໃຊ້ມືເນາະ. ຈັດໄປຄຳໃຫຍ່ໆ. ນີ້ກໍເປັນຍາມແລງໆເນາະທຸກຄົນເນາະ ຄຶດຢາກເມນູນີ້ເນາະທຸກຄົນ. ມັກເຜັດມັກນ້ອຍພຸ້ນເນາະ ບໍ່ສະໃຈປານໃດ. ກິນມັນຫິວເລີຍເນາະ ຊິໝົດລະ. ຍັງມີອີກຕີນໜຶ່ງເນາະ. ດຽວຈະສົດນ້ຳໃຫ້ໝົດເລີຍນະ. ມາເນາະທຸກຄົນ. ຖືວ່າເມນູນີ້ກະເປັນອີກເມນູໜຶ່ງເນາະ ຖືວ່າແຊບຫຼາຍ ຖືວ່າບ່າວຈັນກະກິນຈົນໝົດຈົນກ້ຽງເລີຍເນາະທຸກຄົນນະ. ຄລິບນີ້ກະຂໍຝາກໄວ້ແຕ່ພຽງເທົ່ານີ້ເນາະ. ກ່ອນຈາກກັນໄປກະຄືເກົ່າທຸກຄົນ ຢ່າລືມກົດໄລເປັນກຳລັງໃຈໃຫ້ບ່າວຈັນແດ່ເນາະ. ຂໍຂອບໃຈທີ່ຕິດຕາມຮັບຊົມ.